ໄດ້ມີກອງປະຊຸມພົບປະສອງຝ່າຍ ລະຫວ່າງຄະນະຜູ້ແທນຂັ້ນສູງອົງການໄອຍະການປະຊາຊົນສູງສຸດແຫ່ງ ສປປ ລາວ ແລະ ສສ ຫວຽດນາມ, ເຊິ່ງທັງສອງຝ່າຍນີ້ກໍໄດ້ມີການຕົກລົງຕີລາຄາເຖິງຜົນສຳເລັດການຈັດຕັ້ງປະຕິບັດສັນຍາຮ່ວມມືຂອງທັງສອງອົງການທີ່ໄດ້ມີການຮ່ວມກັນລົງນາມໃນປີ 2022 ທີ່ຜ່ານມາ. ພ້ອມກັນນີ້ກໍໄດ້ມີການລົງນາມແຜນການຮ່ວມມືສອງຝ່າຍ ໄລຍະແຕ່ 2026 ເຖິງ 2028. ໂດຍໄດ້ມີການພົບປະກັນທັງສອງຝ່າຍ ລະຫວ່າງຄະນະຜູ້ແທນຂັ້ນສູງອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ນຳໂດຍສະຫາຍນາງ ລີວົງ ລາວລີ ກຳມະການສູນກາງພັກ ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ແລະ ຄະນະຜູ້ແທນຂັ້ນສູງຈາກທາງອົງການໄອຍະການປະຊາຊົນສູງສຸດ ຈາກທາງສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍສະຫາຍ ຫງວຽນ ຮຸຍຕຽນ ກຳມະການສູນກາງພັກຄອມມູນິດຫວຽດນາມ ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ. ກອງປະຊຸມພົບປະກັນໃນຄັ້ງນີ້ ທັງສອງຝ່າຍແມ່ນໄດ້ມີການຜັດປ່ຽນກັນລາຍງານເຖິງສະພາບລວມການພັດທະນາເສດຖະກິດສັງຄົມຂອງຕົນໂດຍສັງເຂບ ແລະ ຕີລາຄາຜົນສຳເລັດຂອງການຈັດຕັ້ງປະຕິບັດສັນຍາຮ່ວມມືລະຫວ່າງສອງອົງການທີ່ໄດ້ມີການລົງນາມກັນໃນປີ 2022 ເຊິ່ງປະກອບມີສີ່ຂໍ້ ກໍຄື ສອງຝ່າຍໄດ້ສືບຕໍ່ໃນການຮັກສາການຢ້ຽມຢາມ, ການພົບປະ ແລະ ການເຮັດວຽກຮ່ວມກັນຂອງທາງຄະນະຜູ້ແທນຂັ້ນສູງ ແລະ ຂັ້ນວິຊາການຢ່າງສະໝ່ຳສະເໝີ ທັງຢູ່ສູນກາງ ແລະ ທ້ອງຖິ່ນ. ການຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຂອງຄະນະຜູ້ແທນຂັ້ນສູງອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນທ້າຍປີ 2025 ທີ່ຜ່ານມາ. ນອກຈາກນັ້ນ, ໃນໂອກາດທີ່ເຂົ້າຮ່ວມກອງປະຊຸມລະດັບພາກພື້ນ ແລະ ສາກົນ, ຄະນະຜູ້ແທນຂອງທັງສອງຝ່າຍຍັງໄດ້ມີການພົບປະແລກປ່ຽນຂໍ້ມູນ ແລະ ປຶກສາຫາລືວຽກງານເປັນປະຈຳ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມສ້າງຄວາມໄວ້ເນື້ອເຊື່ອໃຈ, ຄວາມສາມັກຄີ ແລະ ການຍົກລະດັບການຮ່ວມມືລະຫວ່າງສອງອົງການໃຫ້ນັບມື້ນັບເລິກເຊິ່ງ ແລະ ມີປະສິດທິຜົນຍິ່ງຂຶ້ນ. ທາງດ້ານວິຊາການ, ທັງສອງຝ່າຍໄດ້ມີການແລກປ່ຽນບົດຮຽນວິຊາຊີບ, ຮ່ວມກັນຄົ້ນຄວ້າ ແລະ ປະສານງານທາງດ້ານການຮ່ວມມືທາງອາຍາ, ການສົ່ງຜູ້ຮ້າຍຂ້າມແດນ ແລະ ການຊ່ວຍເຫຼືອທາງອາຍາ. ພ້ອມກັນນັ້ນ, ທາງຝ່າຍຫວຽດນາມຍັງໄດ້ໃຫ້ການສະໜັບສະໜູນທາງດ້ານການບຳລຸງສ້າງ ແລະ ຝຶກອົບຮົມພະນັກງານ, ເປັນການຊ່ວຍໃນການຍົກສູງເຖິງຄວາມຮູ້, ທັກສະວິຊາຊີບ ແລະ ຄວາມສາມາດໃນການປະຕິບັດໜ້າທີ່ຂອງພະນັກງານໄອຍະການລາວໃຫ້ດີຂຶ້ນ. ພ້ອມດຽວກັນນີ້, ທາງສາທາລະນະລັດສັງຄົມນິຍົມຫວຽດນາມຍັງໄດ້ສືບຕໍ່ໃຫ້ການຊ່ວຍເຫຼືອແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການບຳລຸງສ້າງ ແລະ ຝຶກອົບຮົມພະນັກງານໄອຍະການຢ່າງຕໍ່ເນື່ອງ, ເຊິ່ງໄດ້ມີການລົງທຶນທາງດ້ານຊັບພະຍາກອນທີ່ມີຄຸນຄ່າ, ໄດ້ສ້າງຜົນປະໂຫຍດອັນຍາວນານໃຫ້ແກ່ການພັດທະນາວຽກງານໄອຍະການຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ທາງດ້ານການປະສານງານຕາມແນວຊາຍແດນ, ອົງການໄອຍະການຂອງບັນດາແຂວງທີ່ມີຊາຍແດນຕິດຈອດກັນ ກໍໄດ້ຮັກສາການພົວພັນ ແລະ ການປະສານງານກັນຢ່າງໃກ້ຊິດ, ແລກປ່ຽນຂໍ້ມູນ, ປຶກສາຫາລື ແລະ ຮ່ວມກັນແກ້ໄຂບັນຫາຕົວຈິງຕາມແນວຊາຍແດນ. ການຮ່ວມມືນີ້ແມ່ນໄດ້ປະກອບສ່ວນໃຫ້ແກ່ການແກ້ໄຂຄະດີຂ້າມຊາດ, ການຮ່ວມມືທາງອາຍາ ແລະ ການຕ້ານອາຊະຍາກຳ ຂໍອະໄພ ແລະ ການຕ້ານອາຊະຍາກຳຕາມແນວຊາຍແດນ ດຳເນີນໄປຢ່າງວ່ອງໄວ, ຖືກຕ້ອງ ແລະ ມີປະສິດທິຜົນ. ຈາກນັ້ນທັງສອງຝ່າຍກໍໄດ້ມີການລົງນາມຕາມແຜນການຮ່ວມມືລະຫວ່າງອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໄລຍະແຕ່ປີ 2026 ເຖິງ 2028. ໃຫ້ກຽດລົງນາມໂດຍສະຫາຍນາງ ລີວົງ ລາວລີ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍ ຫງວຽນ ຮຸຍຕຽນ ກຳມະການສູນກາງພັກຄອມມູນິດຫວຽດນາມ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສຳລັບເນື້ອໃນແຜນການຮ່ວມມືຂອງທັງສອງຝ່າຍ ປະກອບມີຫຼາຍກິດຈະກຳ ເປັນຕົ້ນກໍແມ່ນການຈັດກອງປະຊຸມພົບປະ ເພື່ອແລກປ່ຽນບົດຮຽນກ່ຽວກັບວຽກງານຄ້າຍຄຸມຂັງດັດສ້າງ ແລະ ການຕິດຕາມກວດກາການປະຕິບັດຄຳຕັດສິນຂອງສານໃນຄະດີອາຍາ. ຄະນະຜູ້ແທນຂັ້ນສູງອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໄປຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ສາທາລະນະລັດສັງຄົມນິຍົມຫວຽດນາມໃນປີ 2027. ຄະນະຜູ້ແທນມະຫາວິທະຍາໄລໄອຍະການສາຂານະຄອນໂຮຈິມິງ ສສ ຫວຽດນາມ ມາຢ້ຽມຢາມ ແລະ ເຮັດວຽກຢູ່ລາວຢ່າງເປັນທາງການ, ແລກປ່ຽນບົດຮຽນກ່ຽວກັບວຽກງານຂອງການຕິດຕາມກວດກາໃນການແກ້ໄຂຄະດີແພ່ງ ແລະ ການແລກປ່ຽນປະສົບການການກວດກາວຽກງານການປະຕິບັດກົດໝາຍ ຕິດພັນກັບການສະກັດກັ້ນ ແລະ ຕ້ານ ການສໍ້ລາດບັງຫຼວງ, ລວມທັງຂະບວນການຕິດຕາມ, ຍຶດ ແລະ ຍຶດຊັບສິນແຫຼ່ງກຳເນີດການສໍ້ລາດບັງຫຼວງຈາກຕ່າງປະເທດ.